ອງດຽວລະ ໄປສົ່ງແດ່. ບໍ່ ບໍ່ ໄປຄາວດຽວກໍມາດອກ. ບໍ່ ໄປໃຫ້ຫາຍຄິດຮອດເມືອງໄທ. ບໍ່ ບໍ່ ບໍ່ໃຫ້ໄປ. ສະບາຍດີ ສະຫວັດດີຈ້າ ພໍ່ແມ່ພີ່ນ້ອງ ຍິນດີຕ້ອນຮັບເຂົ້າສູ່ຊ່ອງນ້ອງຕ່າຍສາວດາວຄືເກົ່າເດີພີ່ນ້ອງ. ມື້ນີ້ກໍເນາະ ກໍຄືອີ່ພໍ່ງອນອີກແລ້ວພີ່ນ້ອງເອີຍ. ນ້ອງຕ່າຍແກ້ງເພິ່ນວ່າ ຊິໄປກຸງເທບມື້ອື່ນເນາະພີ່ນ້ອງ. ເນາະ ເພິ່ນກໍເລີຍວ່າຄຽດ ມື້ນີ້ກໍບໍ່ກິນເຂົ້າເລີຍພີ່ນ້ອງ ຕອນເຊົ້າບໍ່ກິນເຂົ້າ. ນ້ອງຕ່າຍເຮັດແບບເກັບກະເປົາເນາະ ເພາະວ່ານ້ອງຕ່າຍຊັກຜ້າເດ້ພີ່ນ້ອງ ຊັກເຄື່ອງໄວ້ ເຄື່ອງມັນຫຼາຍໆ ນ້ອງຕ່າຍຊັກແລ້ວກໍພັບໄວ້ ເພິ່ນກໍວ່ານ້ອງຕ່າຍຊິໄປອີ່ຫຼີພີ່ນ້ອງ. ດຽວນ້ອງຕ່າຍກໍຊິໄປແກ້ງເພິ່ນເນາະວ່າ ນ້ອງຕ່າຍຊິໄປມື້ອື່ນເນາະ. ຕອນນີ້ເພິ່ນກໍນອນຢູ່ພີ່ນ້ອງ ເຫັນບໍ່ ເຫັນບໍ່ ໄປນອນບ່ອນເກົ່າອີກແລ້ວພີ່ນ້ອງ ເຫັນບໍ່. ໄປ ດຽວຊິພາໄປເບິ່ງເນາະ. ຕາຍ ເຮັດຈັ່ງໃດບາດນີ້? ທີ່ຈິງນ້ອງຕ່າຍກໍວ່າຊິໄປຫັ້ນແຫຼະ ແຕ່ວ່າບໍ່ຮູ້ວ່າຊິໄປເຫິງປານໃດ. ນ້ອງຕ່າຍກໍໄດ້ແກ້ງພໍ່ວ່າຊິໄປມື້ອື່ນ ມື້ອື່ນກໍຄືພຸ່ງນີ້ຫັ້ນແຫຼະເນາະ. ເກັບເຄື່ອງ ເພາະວ່າມັນຮົກຫຼາຍພີ່ນ້ອງ. ມີແຜນວ່າຊິໄປຫັ້ນໄປນີ້ຢູ່ດອກ ເພິ່ນກໍໄດ້ມານອນຢູ່ນີ້ພີ່ນ້ອງ. ນີ້ໆ ເຫັນບໍ່ ນີ້ເນາະ ແຖວທົ່ງໄຮ່ທົ່ງນາ. ໄປ ເຮືອນເພິ່ນເດ້ນີ້ ນ້ອງຕ່າຍຊິມາປຸກເພິ່ນເນາະ. ວູ້ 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 ນອນ ນອນ ພໍ່ ພໍ່ ໄປ ໄປ ໄປຫາກິນເຂົ້າ. ລຸກ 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 ມີເລື່ອງຊິເລົ່າສູ່ຟັງ. ນີ້ກໍຄືກະທ່ອມຢູ່ນາເນາະ ກະທ່ອມກາງທົ່ງນາ. ລຸກຕິລະພໍ່ ຊິໄປຂຶ້ນລົດແຕ່ໃດນີ້? ໄປຂຶ້ນລົດຢູ່ໃສອີກລະ? ແຮະ ຊິຂຶ້ນລົດໄປກຸງເທບເຮີ້ຍ ບໍ່ໄປສົ່ງເຂົາບໍ? ໄປ ໄປ ບໍ່ ບໍ່ ພໍ່ບໍ່ໃຫ້ໄປດອກ. ບໍ່ໃຫ້ໄປຈັ່ງໃດ ຕຽມເຄື່ອງນະ. ໄປ ໄປຊິຢູ່ນຳພໍ່? ອີ່ແມ່ຫັ້ນເດ້. ວ້າຍ ອີ່ແມ່ບໍ່ເຮັດ ອີ່ແມ່ແຫຼະ ເຮັດຈັ່ງໃດໄດ້ນະ ເວົ້າກັບ FC ເພິ່ນນະນີ້. ເວົ້າກັບ FC ກໍເວົ້າແລ້ວ ບໍ່ເວົ້ານຳພໍ່. ເຮັດຈັ່ງໃດຊັ້ນນະ ເກັບເຄື່ອງແລ້ວນະ. ໄປ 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 ໄປສົ່ງແດ່ ມັນຊິບໍ່ທັນລົດນີ້. ບໍ່ ບໍ່ ບໍ່. ເປັນຫຍັງຄືບໍ່ຢາກໃຫ້ໄປ? ບໍ່ຢາກໃຫ້ໄປ ເພາະເປັນຫ່ວງ. ເປັນຫ່ວງອີ່ຫຍັງໃຫຍ່ລະ? ຫ່ວງໃຫຍ່ກໍໃຫຍ່ຫັ້ນແຫຼະເວີຍ. ໄປ ລຸກ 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 ເອົາ ລຸກມານັ່ງເບິ່ງ. ເປັນຫຍັງຄືບໍ່ຢາກໃຫ້ໄປ? ເຈົ້າລຸກມານັ່ງ ຊິຖາມນີ້. ເອີ ຖາມອີ່ຫຍັງວະ? ຈັກໜ້ອຍລະຂ້ອຍໄປປະເດ້. ເປັນຫຍັງຄືບໍ່ຢາກໃຫ້ໄປໄທ? ຮະ? ໄປແລ້ວ ມັນໄກຫຼາຍ. ມັນໄກກໍເຄີຍໄປລະເດ້ ຄົນໄທເພິ່ນກໍມີແຕ່ຄົນໃຈດີ. ໃຈດີແລ້ວ ໄປແລ້ວກໍ ອີ່ຫຍັງອັນນະ? ງູ. ນີ້ບໍ່ແນວກິນ ງູຕາຍ. ຕັ້ງແຕ່ເກີດເຈົ້າເຄີຍໄປໄທຢູ່ບໍ່? ບໍ່. ຢາກໄປຢູ່ບໍ່? ບໍ່. ເປັນຫຍັງ? ບໍ່ມີເງິນຈ້າງລົດ. ຖ້າວ່າຂ້ອຍຈ້າງໃຫ້ໄປ ຊິໄປບໍ່? ເອົາ ຄັນໄປນຳກັນຊິໄປບໍ່? ໄປນຳກັນຊິເຮັດຈັ່ງໃດ? ຖືເຂົ້າໄປກິນນຳບໍ່? ຖືເຂົ້າໄປກິນຈັ່ງໃດ? ມັນກໍມີແນວຊື້ຢູ່ດອກ. ເຮົາກໍໄປເລາະຖ່າຍຄລິບ ໄປບໍ່ລະ? ຕັ້ງແຕ່ເກີດມາ 70 ປາຍປີນີ້ ອີ່ພໍ່ບໍ່ເຄີຍໄປໄທເດ້ພີ່ນ້ອງ. ບໍ່ເຄີຍໄປຈັກເທື່ອບໍ່ພໍ່? ບໍ່. ເຄີຍໄປແຕ່ດ່ານຊ່ອງເມັກບໍ່? ເອີ ດ່ານຊ່ອງເມັກໄປຢູ່ ພໍໄປຊື້ເຄື່ອງທະຫານເດ້. ໂອ້ ຊື້ເຄື່ອງທະຫານເດ້. ໄປດ່ານຊ່ອງເມັກ ຂ້າມໄປຫັ້ນ. ແຕ່ວ່າໄປກຸງເທບນີ້ບໍ່ເຄີຍແມ່ນບໍ່? ບໍ່. ໂອ້ຍ ນ້ອງຕາຍຢາກພາອີ່ພໍ່ໄປເດ້ພີ່ນ້ອງເອີຍ. ພໍ່ຢາກໄດ້ເຄື່ອງທະຫານເດ້ ໄປຊື້ເຄື່ອງທະຫານ. ໄປຊື້ເອົາຢູ່ຊ່ອງເມັກ. ໄປວ່າຫັ້ນພໍ່ກໍຊື້ເອົາສອງໂຕ. ສອງເທື່ອພໍ່ໄປ ໄປວ່າກໍຊື້ເອົາໂຕໜຶ່ງມານຸ່ງ ມັນໝັ້ນພີ່ນ້ອງເອີຍ ມັນບໍ່ຂາດງ່າຍ. ເຄື່ອງທະຫານມັນໝັ້ນ. ໄປນຳກັນຕິສາ ໄປໆ ຈ່າຍໃຫ້ດອກຄ່າລົດ ໄປບໍ່ນະ? ບໍ່. ຂ້ອຍໄປເດີ. ບໍ່ໃຫ້ໄປ. ເກັບເຄື່ອງແລ້ວແລ້ວ. ຂ້ອຍເປັນຫ່ວງ. ເຈົ້າບໍ່ໄປ ຂ້ອຍຊິໄປສົ່ງໃຜລະ? ຊິຂີ່ລົດໄປສົ່ງຂຶ້ນລົດນີ້ ບັກເອິກກໍບໍ່ຢູ່. ໂອ້ ໄປ ໄປ ໄປຕິພໍ່ ພາເອົາແດ່. ເວລາກ່ອນຈັ່ງໄປ. ເຫິງປານໃດ? ເລືອກງາມ ເລືອກງານຍາມດີຈັ່ງໄປ. ເຫິງປານໃດລະ? ພໍ່ຊິບອກດອກ. ລົງເຮືອນບໍ່ຖືກມື້ກໍບໍ່ໄດ້ເດ້. ແມ່ນບໍ່? ມີຕຳລາແຕ່ວ່າ ລົງເຮືອນມັນຖືກມື້ ໄປມັນຈະລອດປອດໄພລູກ. ເລືອກຍາມ ເລືອກງາວັນ ເລືອກຍາມ ມັນຈັ່ງລົງເຮືອນ ມັນຈັ່ງຖືກຕ້ອງ. ບໍ່? ມັນຈັ່ງຕະຫຼອດປອດໄພ ໄປນຳຖອກນຳທາງ. ມັນບໍ່ມີອຸບັດຕິເຫດ ປອດໄພດີ. ເປັນຈັ່ງໃດວ່າແຕ່ໄດ້ຍິນຂ່າວວ່າຊິໄປເມືອໄທນີ້ ມານອນຢູ່ກະຕູບໂຕນີ້ໂລດນີ້ ມາຂັດມາງໍແງຢູ່. ໂອ້ ປານເດັກນ້ອຍ. ເຂົ້າກໍບໍ່ທັນກິນເດ້ນີ້ພີ່ນ້ອງ ເພິ່ນມາຂັດ ເພິ່ນງໍແງສ່ຳເດັກນ້ອຍເນາະ. ໂອ້ ພໍ່ໃຫຍ່ຫຼາຍນີ້. ໄປປະເທດໄທ ບ້ານເພິ່ນມັນຈະເລີນ ໄປຫາລູກບໍ່ມາເຮັດຈັ່ງໃດຊັ້ນນະ? ໂອ້ຍ ກໍມາແລ້ວເນາະ ບໍ່ມາຫາພໍ່ຫາແມ່ຊິຢູ່ເຮັດຫຍັງ? ໄປຕົກຄວາມຈະເລີນເຮັດຈັ່ງໃດ? ຄິດຮອດປະເທດໄທເລີຍຢາກໄປ. ແນ່ ເບິ່ງແດ່ຕິ ຢູ່ແຕ່ທົ່ງໄຮ່ທົ່ງນາຫຼາຍ ມັນກໍລຳເບິດນະ. ໄປຢູ່ກຸງເທບຄາວດຽວມັນກໍງາມໃດ໋ ຂະໜາດເຮັດງານກໍຍັງຂາວ ນ້ຳໃນເພິ່ນມັນສະອາດ. ນົກປາກຫ້າງເຫັນບໍ່? ນົກປາກຫ້າງເຫັນບໍ່? ນົກເຈົ້ານົກຍາງ ນົກຍາງນົກເຈົ້ານະ ນາງຂະເໝົາ ນົກເຈົ້ານົກຍາງນະ. ພຸ້ນ ເຫັນບໍ່? ຂາວໆ. ຢາກໄດ້ຢູ່ບໍ່ລູກເຂີຍ? ຮະ? ໂອ້ຍ ກໍຢາກໄດ້ຫັ້ນແຫຼະ ກໍມີຜູ້ມັກເຄີຍ. ປັດຈຸບັນນີ້ອາຍຸຈັກປີແລ້ວພໍ່? ພໍ່ອາຍຸ 60 ປາຍແລ້ວ. ຂະໜາດວຽງຈັນເຈົ້າຍັງບໍ່ເຄີຍໄປແມ່ນບໍ່? 68 69. ເຄີຍໄປບໍ່ວຽງ? ເຄີຍ. ເຄີຍບໍ່ວຽງຈັນ? ຂ້ອຍຍັງບໍ່ເຄີຍ. ສາລະວັນພໍ່ບໍ່ເຫັນ. ສາລະວັນ? ແຂວງເຮົານີ້ບໍ່? ແຂວງເຮົານີ້ໃກ້ໆນີ້. ສາລະວັນເມືອງເຮົານີ້ນະບໍ່ເຫັນ. ໂອ້ ເມືອງສາລະວັນ ສາລະວັນເມືອງບໍ່ເຫັນ. ເຫັນແຕ່ເມືອງຄົງ ເມືອງຄົງ ເມືອງປາກເຊ ເຫັນຢູ່ ປາກຊ່ອງ. ປາກຊ່ອງລົງບໍລິເວນເຫັນ ບໍ່ເຫັນແຕ່ສາລະວັນ. ໂອ້ຍ ພີ່ນ້ອງເອີຍ ໃກ້ໆນີ້ນະ. ເຮັດຈັ່ງໃດຊິເຫັນບັດນີ້ ຢາກໃຫ້ພາໄປຢູ່ບໍ່? ເອົ້າ ໄປ ຖາມຄວາມໃນໃຈສຸດໆ ຢາກໄປໃສທີ່ສຸດ? ໄປໃສ ຢາກແລ້ວເຮືອນນີ້ແຫຼະ. ບໍ່ ເວົ້າວ່າຢາກໄປນີ້ນະ. ບໍ່ໄດ້ຢາກໄປໃສ ແລ້ວເຮືອນກໍຊິນອນຢູ່ນີ້. ເຮີ ບໍ່ໄດ້ແລ້ວ ຊິແລ້ວເຮືອນນີ້. ອັນໄປກໍໃຊ້ແຕ່ເງິນພີ່ນ້ອງເອີຍ. ລົງເຮືອນປັບກໍໃຊ້ແຕ່ເງິນ. ຄັນຫັ້ນແຫຼະກໍຊິວ່າຊິໄປກຸງເທບໄປຫາເງິນນີ້. ແນ່ ໄປກໍທັນໄດ້ໄປເດີ. ຊິໄປຫາເງິນນີ້ນະ ຫາເງິນມາເຮັດເຮືອນເຮົາໃຫ້ມັນແລ້ວນີ້. ບໍ່ໃຫ້ໄປດອກ. ພໍ່ໃຫຍ່ຫຼາຍຫ່ວງລູກສາວພີ່ນ້ອງເອີຍ ໄປໃສກໍບໍ່ໄດ້ນີ້ ໃຫ້ຢູ່ແຕ່ທົ່ງໄຮ່ທົ່ງນານີ້ ຕາຍແລ້ວແນວນີ້ ມັນຊິເປັນບໍ່ແນວນີ້? ໂອ້ ມີລູກຍັງລູກຜູ້ດຽວ ເຂົາບໍ່ຢາກໃຫ້ໄປເດີ. ບໍ່ໃຫ້ໄປຈັ່ງໃດ ເກັບເຄື່ອງແລ້ວລະ ໄປສົ່ງແດ່. ບໍ່ ບໍ່ ໄປຄາວດຽວກໍມາດອກ. ບໍ່ ໄປໃຫ້ຫາຍຄິດຮອດເມືອງໄທ. ບໍ່ ເຂົາບໍ່ໃຫ້ໄປ. ໂອ້ຍ ຕາຍແລ້ວພີ່ນ້ອງເອີຍ ໂອ້ ໄປໃສກໍບໍ່ໃຫ້ໄປ ຕາຍແລ້ວແນວນີ້ ນີ້ ຢູ່ແຕ່ກະທ່ອມນ້ອຍໆນີ້. ໂອ້ຍ ອຸກໃຈເດ້. ໂອ້ ພໍ່ໃຫຍ່ຫຼາຍ ໂອ້ ກາຍໜ້າຜາກ ຕາຍແລ້ວ. ນີ້ເນາະ ຈັກໜ້ອຍກໍເອົາມົດແດງມາຄູໃສ່ຊ້ຳດອກ ເວົ້າຍາກຫຼາຍນີ້. ປາດ ພີ່ນ້ອງເອີຍ ນົກແຈ່ວນົກຍາ ໂອ້ຍ ເພິ່ນບໍ່ໄດ້ມາໃສ່ແຫ້ວເອົາ. ຄັນຊັ້ນຂ້ອຍໄປແຍ່ໄຂ່ມົດແດງເດີພໍ່. ເອີ ໄປໂລດ. ເບິ່ງແດ່ພີ່ນ້ອງ ນົກແຈ່ວ. ໄປ ໄປ ໄປແຍ່ໄຂ່ມົດແດງບໍ່? ໃຫ້ໄປບໍ່ ແຍ່ໄຂ່ມົດແດງ? ໄປ ໄປ. ນີ້ເນາະພີ່ນ້ອງ ບັດແຍ່ໄຂ່ມົດແດງ ແທ້ມັນແດດໆ ດາດໆ ນີ້ໃຫ້ໄປ ພັດວ່າ ໂອ້ຍ ພໍ່ຂ້ອຍ ແຍ່ໄຂ່ມົດແດງມາແກງ ໝົກແດ່ ໝົກໄຂ່ມົດແດງ. ຢາກກິນໝົກໄຂ່ມົດແດງບໍ່? ອີຫຍັງລະນີ້? ກົກໂພກົກຫວ້າ ໄປຫາແຍ່ໄຂ່ມົດແດງ ນະ ຂຶ້ນກົກໂພກົກຫວ້າ ໄປຫາແຍ່ໄຂ່ມົດແດງ ໄຂ່ມົດແດງ. ໂອ້ ບັດໄປແຍ່ໄຂ່ມົດແດງບັດຊິລຸກ ໂອ້ຍ ຕາຍແລ້ວນີ້. ໄປ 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 ເອົ້າ ຈົບຄລິບໃຫ້ແດ່ ບໍ່ໄດ້ໄປດອກ ເວົ້າຫຍອກຊື່ໆ. ສະບາຍດີ. ພໍ່ຕົກໃຈ ນາງຕາຍເມື່ອວານນີ້ ພໍ່ໃຈຫາຍເບິດ. ໃຈຫາຍແນວໃດ? ໃຈຫາຍ ຢ້ານນາງຕາຍລັກໜີຈາກພໍ່. ໂອ້ ຄິດຮອດບໍ່? ຄິດຮອດ. ໂອເຄພີ່ນ້ອງ ຝາກກົດໄລກົດແຊໃຫ້ພໍ່ໃຫຍ່ຫຼາຍແດ່ເດີ ເພື່ອຊິໄດ້ມີອັນຍອດວິວຫຼາຍໆ ເພື່ອບໍ່ໄດ້ໄປໄທ. ຄັນມັນບໍ່ມີຍອດວິວ ຍອດວິວມັນອືດ ມັນກໍບໍ່ມີລາຍໄດ້ໄດ໋ພໍ່ເອີຍ. ຄອບຄົວເຮົາມັນກໍອາໄສແຕ່ອັນຍອດວິວນີ້ແຫຼະ. ມີແຕ່ວ່າຖ້າມັນໄປບໍ່ລອດນຳຢູທູບ ກໍແມ່ນຊິໄດ້ໄປໄທໄປທຳງານແຫຼະ. ມັນກໍຈຳເປັນຫັ້ນແຫຼະ ມັນຊິຂັດກັນບໍ່ໄດ້ໄດ໋ ຊິມາກິນເກືອບໍ່ໄດ້ໄດ໋. ໂອເຄພີ່ນ້ອງ ຝາກກົດໄລກົດແຊໃຫ້ພໍ່ໃຫຍ່ຫຼາຍແດ່ເດີ. ຜູ້ໃດມັກຄລິບເພິ່ນກໍຝາກກົດໄລກົດແຊແດ່ເນາະ. ບາຍບາຍ. ດຽວນ້ອງຕາຍກໍຊິມາຖ່າຍກັບເພິ່ນຫຼາຍໆ. ພີ່ນ້ອງ ຢາກເວົ້າອີ່ຫຍັງກັບພີ່ນ້ອງແດ່? ຝາກເພິ່ນອີ່ຫຍັງ? ຝາກເບິ່ງໂຄສະນາແດ່ເດີ. ຝາກເບິ່ງໂຄສະນາແດ່ເດີ ນາງຕາຍແດ່ເດີ. ໃຫ້ພໍ່ໄດ້ກິນນົມແດ່.